ບັດນີ້ຈະພາທຸກຄົນມາຕັ້ງລະຫັດ 2FA ໃນຄອມ ຫຼືວ່າໃນ MacBook ເນາະ. ກ່ອນອື່ນໃຫ້ທຸກຄົນມາທີ່ໜ້າຄົ້ນຫາຂອງ Google ຕົວນີ້ເນາະ. ເຂົ້າມາໜ້າຄົ້ນຫາແລ້ວພິມໃນບ່ອນຄົ້ນຫາຄຳວ່າ Chrome Web Store ເນາະ, Chrome Web Store ຕົວນີ້ແມ່ນຂ້ອຍຄົ້ນຫາປະຈຳ, ມັນຈະຂຶ້ນມາແບບນີ້ເນາະ. ຫຼັງຈາກນັ້ນພິມແລ້ວ ແລ້ວກະກົດຄົ້ນຫາໄດ້ເລີຍ. ມັນຈະເດ້ງມາໜ້ານີ້, ກົດເຂົ້າເວັບໄຊຕົວນີ້ເລີຍເນາະ, ຕົວແລກເລີຍ. ແລ້ວກະຈະເດ້ງມາໜ້ານີ້ເນາະ. ໃຫ້ພິມໃນບ່ອນຄົ້ນຫາອີກເທື່ອໜຶ່ງບາດນີ້ເນາະ, ພິມໃນບ່ອນຄົ້ນຫາອີກເທື່ອໜຶ່ງ, ພິມຄຳວ່າ Authenticator ເນາະ, ເພື່ອເສີດຫາ Authenticator ເດີ. ຫຼັງຈາກນັ້ນພິມແລ້ວກະກົດ Enter ໄດ້ເລີຍເນາະ. ຫຼັງຈາກນັ້ນຈະເດ້ງມາໜ້ານີ້, ໃຫ້ກົດເຂົ້າ Authenticator ຕົວແລກເລີຍ. ຫຼັງຈາກນັ້ນກົດເພີ່ມໄປໃນ Chrome, ກົດເພີ່ມໄປໃນ Chrome ແລ້ວກະກົດເພີ່ມຂະຫຍາຍຕົວນີ້ເນາະ. ຫຼັງຈາກນັ້ນລໍຖ້າແປັບໜຶ່ງເນາະ, ລໍຖ້າເພິ່ນດາວໂຫຼດແປັບໜຶ່ງ. ຫຼັງຈາກນັ້ນຈະເດ້ງມາໜ້ານີ້, ຕອນນີ້ຖືວ່າສຳເລັດແລ້ວເນາະ, ສຳລັບການເພີ່ມ Authent ມາ. ມາກົດເບິ່ງຢູ່ນີ້ກໍໄດ້ເນາະ, ແລ້ວຈະເຫັນ Authenticator ຕົວເທິງລຸ່ມນີ້. ໃຫ້ກົດປັກໝຸດອອກມາເລີຍເນາະ, ກົດຢູ່ບ່ອນປັກໝຸດນີ້ອອກມາ. ຫຼັງຈາກນັ້ນເຮົາຈະເຫັນຢູ່ດ້ານເທິງນີ້ເລີຍເນາະ, ເຫັນບໍ່? ເຮົາຈະເຫັນຢູ່ດ້ານເທິງວ່າມີແອັບ Authenticator ຢູ່ໃນຄອມຂອງເຮົາແລ້ວ. ບາດນີ້ເຂົ້າມາສູ່ໜ້າເວັບໄຊຂອງ XRTrade ເນາະ, ເພື່ອຈະໄປຕັ້ງລະຫັດເນາະ. ເມື່ອກີ້ນີ້ແມ່ນວິທີການດາວໂຫຼດຂອງ Authenticator ມາເນາະ. ບາດນີ້ມາຢູ່ໃນໜ້າລະບົບຂອງ XRTrade ເພື່ອໄປຕັ້ງລະຫັດ 2FA ເນາະ. ເຂົ້າມາທີ່ໂປຣໄຟລ໌ຂອງເຮົາເນາະ, ມາທີ່ໂປຣໄຟລ໌. ຫຼັງຈາກນັ້ນມາຫາຄຳວ່າລະຫັດ 2FA ແລ້ວກະກົດເປີດບ່ອນນີ້ຄືເກົ່າເນາະ, ຄ້າຍຄືກັບໂທລະສັບເລີຍ. ຫຼັງຈາກນັ້ນໃຫ້ມາທີ່ ຕົວນີ້ແມ່ນເພິ່ນຈະໃຫ້ກອກຂໍ້ມູນເນາະ, ມາທີ່ໜ້ານີ້ແລ້ວໃຫ້ກອກຂໍ້ມູນ. ກ່ອນອື່ນໃຫ້ເຮົາມາທີ່ແອັບ Authent ຄືເກົ່າເດີ, ມາທີ່ແອັບ Authent ທາງເທິງຂອງເຮົາຄືເກົ່າເນາະ. ຫຼັງຈາກນັ້ນກົດໃສ່ບ່ອນສີ່ຫຼ່ຽມຕົວນີ້, ເພິ່ນຈະຂຶ້ນໜ້າຈໍມົວໆແບບນີ້, ໃຫ້ເຮົາລາກເອົາສະເພາະບ່ອນ QR ເນາະ, ລາກເອົາສະເພາະບ່ອນ QR ແລ້ວເພິ່ນຈະແຈ້ງເຕືອນມາບອກວ່າເພີ່ມລຽບຮ້ອຍເນາະ, ເພີ່ມລະຫັດລຽບຮ້ອຍແລ້ວເນາະ. ຫຼັງຈາກນັ້ນໄປຂັ້ນຕອນຕໍ່ໄປເລີຍເນາະ. ຂັ້ນຕອນຕໍ່ໄປນີ້ແມ່ນເຮົາມາເບິ່ງລະຫັດກ່ອນເນາະ ວ່າເພີ່ມເຂົ້າມາແລ້ວຫຼືບໍ່ເນາະ. ຖ້າເພີ່ມເຂົ້າມາຈະເປັນຫົກໂຕແບບນີ້ເນາະ. ເຮົາມາເບິ່ງລະຫັດຢູ່ໃນແອັບ Authent ກ່ອນວ່າເພີ່ມສຳເລັດແລ້ວເນາະ. ຫຼັງຈາກນັ້ນເຮົາຈະໄປຂັ້ນຕອນຕໍ່ໄປເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະມາພິມລະຫັດຢູ່ໃນຊ່ອງທີໜຶ່ງ. ລະຫັດຕົວນີ້ເປັນລະຫັດເຂົ້າສູ່ລະບົບ BXTrade ຂອງເຮົາເນາະ. ຫຼັງຈາກພິມແລ້ວກໍມາກົດໃສ່ບ່ອນຮູບຈະຫຼວດຕົວນີ້ເນາະ ເພື່ອສົ່ງລະຫັດໄປທາງ Gmail ເນາະ. Gmail ຕົວນີ້ຂອງຂ້ອຍຢູ່ໃນເຄື່ອງໂທລະສັບເນາະ, ຂ້ອຍຈະໄປເອົາຢູ່ໃນໂທລະສັບມາພິມໃສ່. ຕົວນີ້ມີເວລາຢູ່ 60 ວິເນາະ, ຂ້ອຍກໍໄປເບິ່ງເອົາຢູ່ໃນໂທລະສັບມາພິມໃສ່. ດຽວລໍຖ້າແປັບໜຶ່ງເນາະ, ກຳລັງພິມ. ໂອເຄ, ຫຼັງຈາກທີ່ພິມແລ້ວເນາະ, ກັບມາທີ່ Authent ຄືເກົ່າ. Authent ມາຄັດລອກເອົາລະຫັດຫົກໂຕຕົວນີ້ ມາວາງໃສ່ໃນຊ່ອງທີສາມ. ຫຼັງຈາກນັ້ນກົດເປີດໃຊ້ງານ. ເທົ່ານີ້ກໍຖືວ່າສຳເລັດແລ້ວສຳລັບການເປີດລະຫັດ 2FA ໃນຄອມເນາະ. ຖ້າຂຶ້ນສີຂຽວໝາຍຕິກໃນນີ້ ຖືວ່າສຳເລັດເລີຍສຳລັບການເປີດລະຫັດ 2FA ໃນຄອມ ຫຼືວ່າໃນ MacBook ເນາະ. ແລະ ສຳລັບສຸດທ້າຍນີ້ກໍຝາກທຸກຄົນກົດໄລ ກົດຕິດຕາມໃຫ້ນຳເດີ.